ກິນເຂົ້າປຸ້ນເດີ ມື້ນີ້ເຮັດເຂົ້າປຸ້ນ ກິນເຂົ້າປຸ້ນ ກິນເຂົ້າທ່ຽງ. ໝາກເຜັດ ເກັບເອົາຢູ່ສວນ ມາກິນ ຄຸຍກະປິ. ເຂົ້າທ່ຽງ ຢາກກິນເຂົ້າປຸ້ນ. ຄົນລາວນີ້ ກິນກະປິ ຄຸຍແບບນີ້ ເຂົ້າປຸ້ນນີ້ມັກຫຼາຍ ກິນຍາມໃດກໍແຊບຍາມນັ້ນ. ແລ້ວກໍໝາກເຜັດປູກນັ້ນລະ ບໍ່ເຜັດ. ນ້ຳກະທິໜ້ອຍໜຶ່ງ ບໍ່ຫຼາຍ. ສວນພິກນີ້ກໍຍົກເຂົ້າຍົກອອກ ມາກິນຂ້າງໃນກໍໄດ້ ນັ່ງເດັດເອົາທາງຂ້າງ ນັ່ງເດັດເອົາທາງຂ້າງ. ໜ້າຈະອວຍໃຫ້ດູ ຈະຫັນໃຫ້ດູ. ກໍມານັ່ງກິນ ເດັດແລ້ວກໍມານັ່ງກິນ. ບາງທີມັນຮ້ອນຫຼາຍກໍໄດ້ຍົກເຂົ້າມາ ເພາະວ່າຢ້ານມັນຕາຍ. ໂອເຄ ກິນເຂົ້າປຸ້ນ. ມີຕີນໄກ່ ຕີນໄກ່ດ້ວຍນະ ເອົາໃສ່ ກິນນ້ຳກະທິ ແຕ່ວ່າບໍ່ເຮັດມັນຫຼາຍ. ມາຮອດກັນ. ອາກາດມັນຮ້ອນ ກິນຫຍັງກໍບໍ່ແຊບ ເຂົ້າກໍບໍ່ຢາກ ກິນແບບນີ້ແຫຼະ ເບົາໆ. ຕອນນີ້ຈະກິນຄຳໜຶ່ງເລີຍ. ບໍ່ເຜັດ ແຊບພໍດີ. ຈະກິນຕໍ່ໃຫ້ມັນໝົດຖ້ວຍນີ້ ໂອເຄ. ໜ້າຊິມາກັດໝາກເຜັດໃຫ້ເບິ່ງອີກ. ບາຍ.